ສະບາຍດີເນາະ, ມື້ນີ້ອາຈານຈະມານຳພາແກ້ສົມຜົນຂັ້ນສີ່ອີກເທື່ອໜຶ່ງເນາະ. ຄືໃນຂໍ້ນີ້ເນາະ ເພິ່ນຈະແຍກສົມຜົນຂັ້ນສີ່ມາເປັນສົມຜົນຂັ້ນສອງ ສອງສ່ວນຄູນມາຄືແບບນີ້ເນາະ. ແລ້ວຢູ່ໃນນີ້ຄືບົດໂຈດນີ້ຈະຄືແບບນີ້ນະ x ກຳລັງສອງບວກໃຫ້ 5x ບວກໃຫ້ສີ່ ສ່ວນຄູນໃຫ້ x ກຳລັງສອງບວກໃຫ້ 5x ບວກໃຫ້ເກົ້າເນາະ ເທົ່າກັບລົບຫົກເນາະ. ສະນັ້ນເຮົາຈະແກ້ແນວໃດຈຶ່ງໄດ້ຄ່າຂອງ x ມາແທນຕຳແໜ່ງຢູ່ນີ້ເນາະ ແລ້ວເອົາສອງສ່ວນຄູນນີ້ຄູນກັນເທົ່າກັບລົບຫົກ. ສະນັ້ນເຮົາຈະມີວິທີການແກ້ນະ ແບບງ່າຍໆເນາະ. ຖ້າວ່າເຮົາບໍ່ມີວິທີການແກ້ແບບງ່າຍໆ ເຮົາຈະຄູນສອງສ່ວນຄູນນີ້ເຂົ້າກັນແລ້ວ ຈະກາຍເປັນພາຫຸພົດຂັ້ນສີ່ ຫຼືວ່າສົມຜົນຂັ້ນສີ່ເນາະ ແລ້ວຈະພົບຄວາມຫຍຸ້ງຍາກໃນການແກ້ເນາະ. ສະນັ້ນໃນຂໍ້ນີ້ເຮົາສາມາດມີວິທີການແກ້ແບບວາງຕົວລັບຊ່ວຍເນາະ ເພື່ອໃຫ້ງ່າຍທີ່ສຸດໃຫ້ເຮົາເລີຍເນາະ. ສຳລັບເປັນແນວໃດນັ້ນ ພໍ່ນ້ອງສາມາດຕິດຕາມໄດ້ເລີຍເນາະ ແລ້ວກະແກ້ເນາະ ແກ້. ໃນການແກ້ນີ້ເຮົາສາມາດອີງຕາມບົດໂຈດເນາະ ເຮົາສາມາດຂຽນຄືນວ່າຈາກເນາະ ແກ້ໃຫ້ລະອຽດເນາະ ຈາກ x ກຳລັງສອງບວກໃຫ້ 5x ບວກໃຫ້ສີ່ ສ່ວນຄູນໃຫ້ x ກຳລັງສອງບວກໃຫ້ 5x ບວກໃຫ້ເກົ້ານີ້ເທົ່າກັບລົບຫົກເນາະ. ແລະເຮົາສາມາດມາສັງເກດຢູ່ຈຸດໃດ ຄືເພື່ອໃຫ້ງ່າຍທີ່ສຸດເນາະ ຈະໃຫ້ງ່າຍທີ່ສຸດໃຫ້ເຮົາ ເຮົາມາສັງເກດຢູ່ຈຸດນີ້ເນາະ ຄື x ກຳລັງສອງບວກໃຫ້ 5x ບວກໃຫ້ສີ່ ຢູ່ຕົວນີ້ເນາະ ສ່ວນຄູນຕົວນີ້ຈະໄດ້ x ກຳລັງສອງບວກໃຫ້ 5x ບວກໃຫ້ເກົ້າ. ສະນັ້ນຢູ່ນີ້ຄື x ກຳລັງສອງບວກໃຫ້ 5x ຢູ່ນີ້ກໍຄື x ກຳລັງສອງບວກໃຫ້ 5x ຄືກັນ. ແລ້ວຢູ່ນີ້ຄືບວກສີ່ ແລ້ວນີ້ກໍບວກເກົ້າເນາະ. ສະນັ້ນເຮົາອາດຈະຜັນປ່ຽນພາກສ່ວນນີ້ເນາະ ຄືສ່ວນຄູນຕົວນີ້ໃຫ້ຄືກັບສ່ວນຄູນຕົວນີ້ເນາະ ແລ້ວວາງຕົວລັບຊ່ວຍເລີຍເນາະ. ແລະອາດຈະຜັນປ່ຽນມາເປັນແບບນີ້ເລີຍເນາະ x ກຳລັງສອງບວກໃຫ້ 5x ບວກໃຫ້ສີ່ ຕົວນີ້ຂຽນຄືນຄືເກົ່າເນາະ ແລະຕົວນີ້ຈະປ່ຽນໃໝ່ມາເປັນ x ກຳລັງສອງບວກໃຫ້ 5x ບວກໃຫ້ສີ່ ບວກໃຫ້ຫ້າ ແລ້ວກໍເທົ່າກັບລົບຫົກເນາະ. ເປັນຫຍັງຈະປ່ຽນແບບນີ້ ສີ່ບວກຫ້າເທົ່າກັບເກົ້າຄືກັນເນາະ ແຕ່ວ່າຕົວນີ້ກັບຕົວນີ້ເນາະ ຄືກັນລະ ຍັງເຫຼືອແຕ່ຫ້າເນາະ ແປວ່າສຳລັບຕົວນີ້ບໍ່ມີຫ້າ ແຕ່ວ່າຕົວນີ້ເນາະ ກັບຢູ່ຕົວນີ້ກັບຕົວນີ້ນະ ຄືກັນເນາະ. ສະນັ້ນເຮົາສາມາດວາງຕົວລັບຊ່ວຍໄດ້ເລີຍເນາະ ວາງ x ກຳລັງສອງບວກໃຫ້ 5x ບວກໃຫ້ສີ່ນີ້ ເທົ່າກັບຕົວສັນຍະລັກໃດກໍໄດ້ ອາຈານຈະວາງເປັນ t ເນາະ ເທົ່າກັບ t ແລະໄດ້ເນາະ ເຮົາໄດ້ສົມຜົນໃໝ່ ເຮົາໄດ້ສົມຜົນໃໝ່ເນາະ ເອົາ t ໄປແທນຕຳແໜ່ງຂອງມັນເນາະ ຈະໄດ້ t ສ່ວນຄູນໃຫ້ ເອົາ t ໄປແທນຕຳແໜ່ງນີ້ກໍໄດ້ຄື t ຕົວນີ້ເນາະ ເອົາ t ໄປແທນຕຳແໜ່ງຕົວນີ້ກໍໄດ້ຄື t ບວກໃຫ້ຫ້າ ຕົວນີ້ຄືບໍ່ມີເນາະ ຄືເຮົາວາງ t ເທົ່າກັບຕົວນີ້ແລ້ວຍັງເຫຼືອຫ້າ ສະນັ້ນຕ້ອງບວກຫ້າໃສ່ ແລ້ວກໍເທົ່າກັບລົບຫົກ. ແລ້ວບັດນີ້ເຮົາຕ້ອງໄປຄູນເນາະ ແລ້ວບັດນີ້ເຮົາຕ້ອງໄປຄູນ ເອົາ t ຄູນເຂົ້າໄປ t ຄູນ t ເປັນ t ກຳລັງສອງ ແລ້ວ t ຄູນໃຫ້ບວກຫ້າເປັນ 5t ເນາະ ແລ້ວກໍລົບຫົກຕົວນີ້ ເຮົາສາມາດຍ້າຍມາກາຍເປັນບວກຫົກເນາະ ເທົ່າກັບສູນເລີຍເນາະ ເທົ່າກັບສູນເລີຍ. ແລະເຮົາຈະມາຄິດຫາການແຍກສູດຄູນແບບງ່າຍໆ ຄືຕົວນີ້ເນາະ ຄື t ກຳລັງສອງບວກໃຫ້ 5t ບວກໃຫ້ຫົກ ຕ້ອງເອົາຫຍັງຄູນກັນ ແລ້ວເທົ່າກັບບວກຫົກ ແລ້ວເອົາຕົວເລກໃດມາບວກກັນເທົ່າກັບຫ້າ. ສະນັ້ນເຮົາມາໄດ້ງ່າຍໆເລີຍ ຈະໄດ້ t ບວກໃຫ້ສອງ ສ່ວນຄູນໃຫ້ t ບວກໃຫ້ສາມເນາະ ເທົ່າກັບສູນ. ເປັນຫຍັງຈະເອົາຈັ່ງຊີ້ ສອງບວກສາມເທົ່າກັບຫ້າຢູ່ນີ້ ແລ້ວກະສອງຄູນສາມເທົ່າກັບຫົກຢູ່ນີ້ເລີຍເນາະ ຄ່າບວກໝົດ ສະນັ້ນຈຶ່ງບວກໝົດທັງສອງສູດຄູນຕົວນີ້ເນາະ. ແລະການແກ້ສົມຜົນເນາະ ຕ້ອງເອົາ ການແກ້ສົມຜົນເນາະ ກ່ອນຈະໄດ້ຄ່າຂອງ t ເຮົາຕ້ອງເອົາແຕ່ລະສູດຄູນເທົ່າສູນເນາະ ເຮົາຈະໄດ້ t ບວກໃຫ້ສອງເທົ່າສູນ ແລ້ວກະ t ບວກໃຫ້ສາມເທົ່າສູນ ແລ້ວຈະໄດ້ຄ່າຂອງ t ເນາະ ເທົ່າກັບລົບ 2 ແລ້ວກະໄດ້ຄ່າຄົງທີ່ອີກຕົວໜຶ່ງ ຄືເທົ່າກັບລົບ 3 ເນາະ. ເມື່ອໄດ້ຄ່າຄົງທີ່ມາສອງຄ່າແລ້ວ ເຮົາຕ້ອງໄປຕາມຮູບແບບ ເຮົາຕ້ອງໄປຮູບແບບເດີມເນາະ ຕ້ອງເອົາຄ່າຂອງ t ໄປແທນຢູ່ທີ່ t ທີ່ເຮົາວາງເນາະ ບ່ອນທີ່ເຮົາວາງເນາະ ຈາກ x ກຳລັງສອງບວກໃຫ້ 5x ບວກໃຫ້ 4 ນີ້ນະ ເທົ່າກັບ t ເຊິ່ງວ່າ t ເທົ່າກັບ ເຊິ່ງວ່າ t ເທົ່າກັບລົບ 2 ກ່ອນເນາະ ເຊິ່ງວ່າ t ເທົ່າກັບລົບ 2 ກ່ອນ ຫຼືວ່າໝາຍເປັນ t 1 t 2 ກໍໄດ້ເນາະ ບໍ່ເປັນຫຍັງເນາະ. ແລ້ວເຮົາຈະໄດ້ເລີຍ x ກຳລັງສອງບວກໃຫ້ 5x ບວກໃຫ້ 4 ນີ້ເທົ່າກັບລົບ 2 ແລ້ວເຮົາກໍຍ້າຍລົບ 2 ມາ x ກຳລັງສອງບວກໃຫ້ 5x ລົບ 2 ຍ້າຍມາເປັນລົບ 2 ເນາະ ຍ້າຍມາເປັນບວກ 2 ບວກ 2 ມາບວກໃຫ້ 4 ຕົວນີ້ກາຍເປັນບວກ 6 ເນາະ ແລ້ວກໍເທົ່າ 0. ແລ້ວຕົວນີ້ກັບຕົວນີ້ຄືກັນບໍ່? ຄືກັນເລີຍເນາະ ສຳລັບຮູບຮ່າງຕົວນີ້ກັບຮູບຮ່າງຕົວນີ້ຄືກັນເລີຍ ແລ້ວເຮົາສາມາດແຍກເລີຍ x ລົບ 2 x ບວກ 2 ເນາະ ສ່ວນຄູນໃຫ້ x ບວກໃຫ້ 3 ເທົ່າ 0 ແລ້ວຕົວນີ້ເຮົາຈະເອົາ x ບວກໃຫ້ 2 ນີ້ເທົ່າ 0 ແລ້ວກໍ x ບວກໃຫ້ 3 ເທົ່າ 0 ເນາະ. ແລ້ວຕໍ່ໄປນີ້ເຮົາກໍແກະເອົາຄ່າຂອງ x ເລີຍເນາະ ເຮົາກໍແກະເອົາຄ່າຂອງ x ເລີຍ ຈະໄດ້ x ເທົ່າກັບລົບ 2 ແລ້ວກະ x ເທົ່າກັບລົບ 3 ເນາະ ຄືຄ່າຂອງ x ຄືຕົວນີ້. ແຕ່ວ່າກໍຍັງບໍ່ຈົບເທື່ອເນາະ ຍ້ອນວ່າຄ່າຂອງ t ມີຢູ່ສອງຄ່າ ຄື t ເທົ່າກັບລົບ 2 ແລ້ວກະ t ເທົ່າກັບລົບ 3. ສະນັ້ນຄ່າຂອງ t ເນາະ ເທົ່າກັບລົບ 2 ເຮົາແທນໄປແລ້ວ ໄດ້ຄ່າຂອງ x ກໍຄືລົບ 2 ກັບລົບ 3 ຍັງເຫຼືອຄ່າຂອງ t ແທນ ຄ່າຂອງ t ເທົ່າກັບລົບ 3 ເນາະ. ສະນັ້ນເຮົາຕ້ອງວ່າຈາກ x ກຳລັງສອງບວກໃຫ້ 5x ບວກໃຫ້ 4 ນີ້ເທົ່າກັບ t ເຊິ່ງວ່າ t ນີ້ເທົ່າກັບລົບ 3 ແລ້ວບັດນີ້ເຮົາກໍໄດ້ມາເລີຍ x ກຳລັງສອງບວກໃຫ້ 5x ບວກໃຫ້ 4 ເທົ່າກັບລົບ 3 ເນາະ ເຊິ່ງວ່າ t ເທົ່າກັບລົບ 3 ເຊິ່ງວ່າ t ເທົ່າກັບລົບ 3 ແລ້ວບັດນີ້ເຮົາກໍຍ້າຍມາເລີຍ x ກຳລັງສອງບວກໃຫ້ 5x ລົບ 3 ຍ້າຍມາເປັນບວກ 3 ບວກ 3 ບວກ 4 ເປັນບວກ 7 ເນາະ ເຮົາຈະບວກ 7 ໃສ່ເລີຍ ແລ້ວກໍເທົ່າກັບ 0 ເນາະ. ແລ້ວເຮົາມາສັງເກດຢູ່ຈຸດນີ້ເນາະ ແລ້ວເຮົາມາສັງເກດສົມຜົນຕົວນີ້ ຄື x ກຳລັງສອງບວກໃຫ້ 5x ບວກໃຫ້ 7 ເທົ່າກັບ 0 ນີ້ ມັນສາມາດຊອກຫາໃຈຜົນໄດ້ຫຼືບໍ່? ສະນັ້ນອາຈານຈະນຳພາພວກນ້ອງກວດເບິ່ງສູດເດນຕາເນາະ ກວດເບິ່ງສູດເດນຕາ. ສະນັ້ນເດນຕາເທົ່າກັບ 5 ກຳລັງສອງລົບໃຫ້ 4ac ເນາະ 4ac r ຫຼືວ່າ a ກໍຄື 1 ແລ້ວກະ c ກໍຄື 7 ແລ້ວກະເທົ່າກັບ 5 5 25 ເນາະ ລົບໃຫ້ 4 7 28 ເທົ່າກັບລົບ 3 ເທົ່າກັບລົບ 3. ດັ່ງນັ້ນເດນຕາຂອງເຮົາເນາະ ເທົ່າກັບລົບ 3 ນ້ອຍກວ່າ 0 ເນາະ ແປວ່າສົມຜົນເນາະ ສົມຜົນບໍ່ມີໃຈຜົນເນາະ ສົມຜົນບໍ່ມີໃຈຜົນເນາະ. ແປວ່າເດນຕາທຸກໆເທື່ອເນາະ ສົມຜົນຂັ້ນສອງ ຖ້າວ່າເດນຕານ້ອຍກວ່າ 0 ນີ້ ບໍ່ສາມາດຊອກຫາໃຈຜົນໄດ້ເນາະ ແລະ ໄດ້ພຽງແຕ່ສອງຄ່າຄື x ເທົ່າກັບລົບ 2 ແລ້ວກະ x ເທົ່າກັບລົບ 3 ເທົ່ານັ້ນເນາະ. ສະນັ້ນ S ກໍຄືເທົ່າກັບລົບ 3 ແລ້ວກະລົບ 2 ເນາະ ຕ້ອງຕອບເອົາຄ່າທີ່ນ້ອຍກວ່າເນາະ ກ່ອນເນາະ ຄືລົບ 2 ກັບລົບ 3 ນີ້ ລົບ 3 ນ້ອຍກວ່າລົບ 2 ເນາະ ແລ້ວເຮົາຈະຕອບກຸ່ມໃຈຜົນກໍຄືຕົວນີ້ເລີຍເນາະ. ອັນນີ້ຄືການວາງຕົວລັບແກ້ແບບງ່າຍທີ່ສຸດເລີຍເນາະ ສາມາດຜັນປ່ຽນແບບງ່າຍໆເລີຍ. ເຮົາຖະໜັດວິທີໃດກໍໄດ້ເນາະ ບໍ່ຈຳເປັນວ່າຈະເອົາຕາມອາຈານແກ້ຢູ່ນີ້ເນາະ. ແລ້ວພວກນ້ອງສາມາດເບິ່ງງ່າຍໆເລີຍເນາະ ສາມາດເບິ່ງຄືນອີກເທື່ອໜຶ່ງເນາະ. ອັນນີ້ຄືຄຳຕອບເນາະ ນີ້ຫົວຂໍ້ຄືຕົວນີ້ເນາະ ແລ້ວສາມາດເບິ່ງຄືນໄດ້ເນາະ. ນ້ອງສາມາດເບິ່ງຄືນໄດ້ເລີຍເນາະ. ແລ້ວຕໍ່ຈາກກັນມາເປັນແບບນີ້ເນາະ. ແລະ ຢູ່ນີ້ກໍຄືຄຳຕອບນັ້ນເອງເນາະ. ໃນການແກ້ສົມຜົນເນາະ ເຮົາຕ້ອງມີວິທີແກ້ເນາະ ແລະ ຊອກຫາຕົວລັບຊ່ວຍເນາະ ເພື່ອໃຫ້ງ່າຍທີ່ສຸດໃຫ້ເຮົາເລີຍເນາະ. ຂອບໃຈເນາະ. ສຳລັບນ້ອງໃດມີບັນຫາໃດກໍສາມາດຖາມໄດ້ເລີຍເນາະ.